ໃນໄລຍະວັນທີ 21 ເຖິງ 24 ຕຸລານີ້, ໂຄງການພັດທະນາເສດຖະກິດຊົນນະບົດເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫ້ວຍຊາຍ ລົງຊຸກຍູ້ສົ່ງເສີມການປູກແຄມ, ປູກໝາກນັດ ແລະ ຖ່ອມງົວ ຢູ່ບ້ານສອດ, ບ້ານລະໂກນ, ບ້ານໜອງຄຳ, ບ້ານຫ້ວຍດິນຈີ່, ບ້ານຫ້ວຍຊາຍນ້ອຍ, ບ້ານລາວຫຼວງ ແລະ ບ້ານປານະ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ມີທ່ານ ຄຳຜາຍ ວົງປະເສີດ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານເສດຖະກິດ, ທ່ານ ສຸກສະຫວັນ ແກ້ວປະເສີດ ຄະນະປະຈຳພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫ້ວຍຊາຍ, ທ່ານ ວິລະເສດ ສົມຈັນມາວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ພ້ອມດ້ວຍພະນັກງານປະສານງານໂຄງການຊີລຽວ ອົງການແພຣນສາກົນປະຈຳແຂວງບໍ່ແກ້ວ ລົງຢ້ຽມຢາມກິດຈະກຳຢູ່ເມືອງຫ້ວຍຊາຍ, ເຊິ່ງແມ່ນເມືອງເປົ້າໝາຍເກົ່າ ທີ່ໄດ້ຮັບການຊ່ວຍເຫຼືອດ້ານງົບປະມານຈາກໂຄງການຊີລຽວ 2. ເວົ້າສະເພາະຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫ້ວຍຊາຍ ແມ່ນຈັດຕັ້ງປະຕິບັດຈຳນວນຫ້າກິດຈະກຳ, ກິດຈະກຳສົ່ງເສີມການເຮັດນາຢອດເມັດ, ກິດຈະກຳສົ່ງເສີມການປູກຫຍ້າຖ່ອມງົວ, ກິດຈະກຳສົ່ງເສີມການປູກໝາກນັດນອກລະດູ, ກິດຈະກຳສົ່ງເສີມການປູກແຄມ, ກິດຈະກຳຄຸ້ມຄອງການພັດທະນາທີ່ດິນກະສິກຳ, ກິດຈະກຳຄຸ້ມຄອງການພັດທະນາທີ່ດິນກະສິກຳ, ລວມມີເກົ້າບ້ານເປົ້າໝາຍ, ໃນນັ້ນ ບ້ານໂພນໄຊ, ບ້ານດ່ານຖິ່ນ, ຫ້ວຍຊາຍນ້ອຍ, ບ້ານໃຫຍ່ນ້ຳປຸກ, ຫ້ວຍດິນຈີ່, ບ້ານລາວຫຼວງ, ຄຸ້ມດອນຈັນ, ບ້ານທົ່ງແສງຈັນ, ບ້ານນ້ຳຈ້າງ, ບ້ານນ້ຳຍ້ອນໃໝ່, ລວມມີ 80 ຄອບຄົວ, ເນື້ອທີ່ 59.67 ເຮັກຕາ. ໃນນີ້ປະກອບມີບ້ານທີ່ຂະຫຍາຍໃໝ່ໜຶ່ງບ້ານ, ຄອບຄົວຂະຫຍາຍໃໝ່ຈຳນວນ 35 ຄອບຄົວ, ເນື້ອທີ່ 22.78 ເຮັກຕາ. ກິດຈະກຳສົ່ງເສີມການປູກຫຍ້າຖ່ອມງົວ ລວມມີ 13 ບ້ານ ສອງຄຸ້ມ, ບ້ານດອນໃຈ, ບ້ານນາງາມ, ຫ້ວຍສາລາ, ຈອມຈຸກ, ບ້ານໃຫຍ່ນ້ຳປຸກ, ບ້ານດ່ານຖິ່ນ, ບ້ານນ້ຳສະໝອກເໜືອ, ບ້ານພູຫວານໃຕ້, ບ້ານລາວຫຼວງ, ຄຸ້ມລາວຫຼວງ, ຄຸ້ມດອນຈັນ, ບ້ານປານະ, ຄຸ້ມໃຕ້ ແລະ ຄຸ້ມເໜືອ, ບ້ານຝາຍ, ບ້ານຊາຍຈະເລີນ, ບ້ານຫ້ວຍດິນຈີ່, ລົງແນະນຳການປູກຫຍ້າ ແລະ ສ້າງຄອກ. ຊະນິດຫຍ້າທີ່ປູກມີ ຫຍ້າລູຊີ, ອິດສະຣາເອວ, ເນເປຍ, ສະໄຕໂລ, ລວມເນື້ອທີ່ທັງໝົດ 697.22 ເຮັກຕາ, ເນື້ອທີ່ຂະຫຍາຍໃໝ່ 68.80 ເຮັກຕາ. ປັດຈຸບັນມີງົວທັງໝົດ 1,612 ໂຕ, ຄອກຖ່ອມງົວຈຳນວນ 29 ຫຼັງ ຫຼື ເທົ່າກັບ 79 ຫ້ອງ. ໃນ 6 ເດືອນຕົ້ນປີທີ່ຜ່ານມາ, ຊາວກະສິກອນເອົາງົວຂຶ້ນຖ່ອມຈຳນວນ 67 ໂຕ. ພ້ອມດຽວກັນນີ້ກໍມີກິດຈະກຳສົ່ງເສີມປູກໝາກນັດນອກລະດູ, ລວມມີ 11 ບ້ານ, ໃນນັ້ນມີບ້ານຫ້ວຍດິນຈີ່, ບ້ານນ້ຳປອງ, ບ້ານນ້ຳປູ, ໜອງຄຳ, ນ້ຳມ້າ, ຫ້ວຍສາລາ, ດອນຄູນ, ດອນພ້າວ, ນ້ຳແລ, ບ້ານຫ້ວຍຊາຍນ້ອຍ, ບ້ານຝາຍ ແລະ ກິດຈະກຳສົ່ງເສີມການປູກແຄມເປັນສິນຄ້າ ລວມມີ 13 ບ້ານ, ໃນນັ້ນມີບ້ານຊອດ, ບ້ານລະໂກນ, ບ້ານປາງສະລາວ, ບ້ານດອນຄູນ, ບ້ານນ້ຳແສນ, ບ້ານໂພນໄພ, ບ້ານນ້ຳງາວ, ບ້ານນ້ຳສະໝອກໃຕ້, ບ້ານນ້ຳແລ, ບ້ານນ້ຳແຊວ, ບ້ານນາງາມ, ບ້ານນ້ຳທຸງ, ບ້ານນາຫຼວງ ແລະ ກິດຈະກຳຄຸ້ມຄອງການພັດທະນາທີ່ດິນກະສິກຳ, ສຳເລັດການລົງຕິດຕາມປະເມີນການກວດກາຕາມຊາຍແດນ ແລະ ປະເພດປ່າຂອງບ້ານປານະ ແລະ ບ້ານລາວຫຼວງ ເຊັ່ນ ປ່າປ້ອງກັນແຫຼ່ງນ້ຳ. ຈາກນັ້ນຍັງໄດ້ມອບໃບທະບຽນສວນປູກແຄມໃຫ້ບ້ານຊອດຈຳນວນສາມຄອບຄົວ ແລະ ບ້ານລະໂກນຫ້າຄອບຄົວ. ໂຄງການພັດທະນາເສດຖະກິດຊົນນະບົດເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນໃນແຂວງບໍ່ແກ້ວ ເພື່ອເຮັດໃຫ້ການສົ່ງເສີມຊາວກະສິກອນບ້ານເປົ້າໝາຍ ນຳໃຊ້ເຕັກນິກວິທະຍາສາດເຂົ້າໃນການຜະລິດ ເພື່ອຍົກລະດັບຜົນຜະລິດຂອງຊາວກະສິກອນຢູ່ເມືອງຫ້ວຍຊາຍນີ້ ໃຫ້ໄດ້ຮັບຜົນຜະລິດສູງຂຶ້ນ, ທັງເປັນການຊຸກຍູ້ການພັດທະນາເສດຖະກິດຄອບຄົວຂອງປະຊາຊົນບັນດາເຜົ່າຢູ່ເມືອງຫ້ວຍຊາຍ ໃຫ້ນັບມື້ດີຂຶ້ນເລື້ອຍໆ.